ນາຍົກລັດຖະມົນຕີຢ້ຽມຢາມສູນຮັບຕ້ອນຜູ້ອົບພະຍົບທີ່ກັບຄືນມາຈາກຕ່າງປະເທດ. ວັນທີ 14 ສິງຫາ 2026 ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ລົງຢ້ຽມຢາມສູນຕ້ອນຮັບຜູ້ອົບພະຍົບທີ່ກັບຄືນມາຈາກຕ່າງປະເທດ ຢູ່ບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ໃນການລົງໄປຢ້ຽມຢາມຄັ້ງນີ້, ທ່ານນາຍົກລັດຖະມົນຕີໄດ້ໃຫ້ກຽດໂອ້ລົມຕໍ່ຜູ້ອົບພະຍົບ ໃຫ້ເຊື່ອໝັ້ນຢ່າງໜັກແໜ້ນຕໍ່ການນຳພາຊີ້ນຳຂອງພາກລັດ, ເສີມຂະຫຍາຍນ້ຳໃຈຮັກຊາດ, ເຄົາລົບ ແລະ ປະຕິບັດຕາມລະບຽບກົດໝາຍຂອງ ສປປ ລາວ ຢ່າງເຄັ່ງຄັດ, ສຸມໃສ່ພັດທະນາຕົນເອງທາງດ້ານຕ່າງໆ, ປະກອບອາຊີບທີ່ສຸດຈະລິດ ແລະ ຖືກຕ້ອງຕາມກົດໝາຍ, ສືບຕໍ່ປະສານງານ ແລະ ຮ່ວມມືກັບຄະນະຮັບຜິດຊອບພາຍໃນສູນ ໃນການຝຶກອົບຮົມວິຊາຊີບ, ການຕິດຕໍ່ສືບຫາຍາດພີ່ນ້ອງ, ເອົາໃຈໃສ່ຮຽນຮູ້ ແລະ ເກັບກ່ຽວທັກສະວິຊາຊີບຕ່າງໆ ທີ່ທາງສູນໄດ້ຈັດອົບຮົມໃຫ້ ເຊັ່ນ ການບໍລິຫານຮ້ານອາຫານ, ການຄ້າຂາຍ, ການບໍລິການ, ການສ້ອມແປງ ແລະ ອື່ນໆ ເພື່ອໃຫ້ສາມາດອອກໄປປະກອບອາຊີບ ແລະ ດຳລົງຊີວິດກຸ້ມຕົນເອງໃນຕໍ່ໜ້າ.